ຕາງໜ້າລັດຖະບານ, ຂ້າພະເຈົ້າຂໍຖືເປັນກຽດລາຍງານຫຍໍ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 2021-2025 ແລະ ແຜນປີ 2025, ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ແລະ ແຜນປີ 2026 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ດັ່ງນີ້. ເນື້ອໃນຫຍໍ້ຂອງລາຍງານໄດ້ສັງລວມຜົນການຈັດຕັ້ງປະຕິບັດວຽກງານຈຸດສຸມຕາມພາລະບົດບາດຂອງລັດຖະບານ, ບັນດາຄາດໝາຍທີ່ໄດ້ກຳນົດໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9, ບັນດາມະຕິຂອງສະພາແຫ່ງຊາດ ເປັນຕົ້ນ ມະຕິ 153 154 ກ່ຽວກັບການຈັດຕັ້ງປະຕິບັດ ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານ, ແຜນເງິນຕາ ປີ 2025 ຕິດພັນກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ ຕາມມະຕິຕົກລົງເລກທີ 19 ກົມການເມືອງສູນກາງພັກ. ສຳລັບຕົວເລກ ແລະ ຂໍ້ມູນໃນລາຍງານສະບັບນີ້ ແມ່ນນຳໃຊ້ຕົວເລກຂໍ້ມູນສະຫຼຸບ 5 ປີຜ່ານມາ, ສ່ວນການສະຫຼຸບປະຈຳປີ 2025 ແມ່ນນຳໃຊ້ຕົວເລກ 10 ເດືອນ ແລະ ຄາດຄະເນໝົດປີ. ລາຍລະອຽດໄດ້ມີບົດລາຍງານຂອງກະຊວງການເງິນ, ທະນາຄານແຫ່ງ ສປປ ລາວ ແລະ ກະຊວງກ່ຽວຂ້ອງ. ບົດລາຍງານຂອງຂ້າພະເຈົ້າປະກອບດ້ວຍສາມພາກ. ພາກທີ 1 ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 ແລະ ແຜນປີ 2025. ພາກທີ 2 ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ແຜນປີ 2026 ແລະ ພາກທີ 3 ແມ່ນຂໍ້ສະເໜີຈຳນວນໜຶ່ງ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.